ທັກທາຍສະບາຍດີຈ້າພີ່ນ້ອງ ມື້ນີ້ເຮົາມາຫຍັງ ເຂົາເຈົ້າມາຫຍັງຫຼາຍໆຄົນແທ້? ດອງ ດອງໃຜອຸ້ຍ? ດອງໃຜ? ດອງໃຜນໍ? ບໍ່ຈັກເລີຍ. ດອງບ່າວອ້າຍຊ້າງບໍ? ບ່າວອ້າຍຊ້າງລູກໃຜ? ລູກນາງດົມ ທ້າວລອດບໍ? ເອົາກັບໃຜ? ນ້ອງຫຼ້ານາງສາວຫີນບູນບໍ? ຕອນນີ້ເຮົາກຳລັງຕຽມການໄປສູ່ຂໍ ສູ່ຂໍໃຜ? ນ້ອງຫຼ້ານາງໃຫ້ອ້າຍຊ້າງ. ນ້ອງຫຼ້ານາງສາວຫີນບູນນີ້ບໍ? ແມ່ນ. ອໍ ເພິ່ນຊິກາຍເປັນເມຍຂອງຂຸນຊ້າງໄປແລ້ວ. ແມ່ນ. ໂອ້ ໂອເຄ ໂອ ນີ້ພີ່ນ້ອງ ອັນນີ້ກໍຄືແມ່ເຈົ້າບ່າວ ໄດ້ລູກໃພ້ຫຼ້າບັດນີ້ນະ. ລູກໃພ້ຫຼ້າ. ຕອນນີ້ເຮົາກຳລັງຕຽມການ ຕຽມງານ ຕຽມເຄື່ອງ ກຳລັງຊິໄປທາງເຮືອນເຈົ້າສາວເນາະ ໄປສູ່ຂໍນ້ອງຫຼ້ານາງໃຫ້ກັບລູກຊາຍຂອງເພິ່ນ. ອັນນີ້ແມ່ນໃຜວ່າຕິ? ເປັນໄອ້ລູກສາວຂອງອາດອກຄູນເອງ ພີ່ນ້ອງເອີຍ. ເພິ່ນ ແຕ່ກ່ອນເພິ່ນກໍຢູ່ນີ້ແຫຼະ ຕອນນີ້ເພິ່ນໄປສູ່ລູກສູ່ຜົວຢູ່ບ້ານນາບອນ ສູ່ລູກສູ່ຜົວຢູ່ບ້ານນາບອນ. ຕອນນີ້ກໍລູກເຕົ້າກໍຊິໄດ້ມາເອົາລູກເອົາເມຍຢູ່ພີ້ ກໍມາສູ່ຂໍອ້າຍຊ້າງເຮົາກັບນ້ອງຫຼ້ານາງເນາະ ນ້ອງຫຼ້ານາງສາວຫີນບູນນັ້ນລະ ພີ່ນ້ອງເອີຍ. ເຮົາກໍຊິໄດ້ຕຽມຂັນໝາກໄປສູ່ຂໍຕາມຮີດຄອງປະເພນີ ແມ່ນບໍ່ພີ່ນ້ອງ? ໄປສູ່ຂໍຕາມຮີດຄອງປະເພນີເນາະ ລາວເຮົາເນາະ. ແມ່ນແຫຼະ. ອັນນີ້ກໍພໍ່ເຈົ້າບ່າວເນາະ. ເອົາຍິ້ມບາດ ຄືກັນເລີຍ ອັນນີ້ກໍຄືກັນ. ຟັງສຽງລາວນີ້ຈະຄືແບບ ໂອ້ ບາດມາເຫັນຕົວຈິງແລ້ວກະ ບໍ່ ລາວ ເຫັນຕົວຈິງແລ້ວກະເປັນແນວໃດ? ສຽງລາວບໍ່ຄ່ອຍມ່ວນປານໃດນະ. ບໍ່ ສຽງລາວມ່ວນ. ສຽງລາວໃຫຍ່. ໂອ້ ລາວເວົ້າ ສຽງມ່ວນ ແຕ່ວ່າບາດມາເຫັນຕົວຈິງແລ້ວລະກະບໍ່ຢາກງາມປານໃດ. ເວົ້າຢອກຊື່ໃດ.